ຊ່ອຍກັນເນາະ. ເຈົ້າວ່າແບບນີ້ບໍ່ຈັກ ພອນວິໄລຈັ່ງຢາກມາເບິ່ງ ຢາກມາດູແລນ້ອງ ຢ້ານວ່າ ບໍ່ແມ່ນ ບໍ່ແມ່ນ ນ້ອງມືນ້ອງຫຍັງ ບໍ່ແມ່ນບໍ່? ອາດຊິມີເລື່ອງອື່ນເນາະ. ແມ່ນ. ແມ່ນບໍ່ນ້ອງຫຼອຍ? ເຮົາຊິເວົ້າຄວາມຈິງໂລດ. ຄັນມານີ້ມັນລະເບີດ ເຫັນບໍ່ລົດອັນລູກຂ້ອຍນັ້ນ ໝຸ່ນໝົດເລີຍ ລົດຖີບນະ. ບໍ່? ເປັນຫຍັງມັນຍັງລະເບີດ? ຕີນມັນແຕກບໍ່? ແມ່ນ ລູກເຮົາຫັ້ນດື້ຂະໜາດ. ອໍ. ເວົ້າຢ່າງນັ້ນນີ້ຄືມັນລະເບີດເນາະ. ເອີຍ ຕ້ອງໃຫ້ຢູ່ພຸ້ນ ວ່າຈະຫຼິ້ນ ຢ່າຫຼິ້ນແຮງ ແຮງສ່ຳກະວ່າ ຫຼິ້ນເດີ ຫຼິ້ນເດີຕິ. ບໍ່ ເວົ້າງ່າຍວ່າຢູ່ພຸ້ນແລ້ວ ມີແຕ່ວ່າຄຳຄິດຮອດກັນກໍທ່ຽວໄປທ່ຽວມາ ທ່ຽວມາເບິ່ງກັນ. ບັດຂຶ້ນເຮືອນເຮົານີ້ມັນເອົາຕີນຕຳ ຕຳ ຕຳເຮັດ. ເມຍເຮົາບອກວ່າ ຢ່າເຮັດແນວນັ້ນ ບໍ່ໄດ້ສອນ. ມັນຍັງເຮັດເຖິງບໍ່ໄດ້ອັນນີ້ ແນວກັນນີ້ ຫາກໍເຫັນໄດ້ນີ້ ວານນີ້ ບໍ່? ແມ່ນ. ໃຜເຮັດ ເຈົ້າບໍ່? ເຮັດເອງ. ລັກໄລ່ມາຄືກາງຄືນ ເວລາເຮົາໄປຍິງໄປນະ ມາຂຶ້ນຄວກໆໆໆ ຄິດວ່າຄົນຂຶ້ນເລື້ອຍ ໆ. ແປກເພີ່ມມາຄືນ ແປກອີກແລ້ວ ແປກຫຍັງອີກບັດ? ຖາມເມຍເຮົາດູ ອີຫຍັງ ນ້ອງຫຼອຍ ນັ່ງລົງ ນັ່ງລົງຈັບດິ. ແນວໃດ? ເປັນແນວໃດ? ບ່າວລາວເດີ ຈັບມັນຍັງ ເວົ້າແນວໃດ? ເມື່ອຄືນນີ້ຫັ້ນເດ. ເອີ ສາມເທື່ອໜູ ສີ່ເທື່ອ. ອີຫຍັງ? ເປັນແນວໃດ? ຈັກແລ້ວ ບໍ່ໄດ້ຮູ້ ເລື່ອງຫຍັງຫັ້ນນະ? ມັນຮ້ອງ ອຶກ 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 ແຕ່ບິດເຮົາຟັງຫັ້ນ ຄືວ່າມັນຢູ່ໄກອີ່ຫຼີເລີຍ. ຂ້ອຍຟັງ ມັນເຮັດກະ ນີ້ມັນຢູ່ໃນນີ້. ຊຸມເຈົ້າບໍ່ໄດ້ລົງເບິ່ງບໍ່ຊະ? ບໍ່ ອັດປະຕູນອນເລີຍ. ຢ້ານ ຢ້ານ ໂອ້ຍ ຢ້ານຫຍັງ ຄົນບັກໃຫຍ່ນະຍັງຊິຢ້ານຢູ່ເນາະ. ເອີ ເອີ ເດັກນ້ອຍໄງ ສ່ຳບຸນແພງໄງດອກ ຢ້ານກະ. ບາດນີ້ເຮົາຖາມຄົນໃນບ້ານໄດ້ຍິນຄືກັນບໍ່? ເອີ ເຂົາກໍໄດ້ຍິນຄືກັນ ໄດ້ຍິນ ຫຼືເຂົາເປີດອັນນັ້ນ ເວລາອັນຕູ້ຫັ້ນບໍ່ ຫຼືເຂົາເປີດມັນຫຍັງ ເຂົາວ່າແອມ ມັນຊິດັງບໍ່? ໂອ້ຍ ມັນຊິມາດັງຢູ່ກາງເຮືອນເຈົ້າ. ເອີ ມັນ ຢູ່ ບາດເຂົາຢູ່ເຮືອນເຂົາກໍດັງຢູ່ກາງເຮືອນເຂົາບໍ່? ຄືວ່າເຂົາໄດ້ຍິນຢູ່ທາງນີ້ບໍ່? ໄດ້ຍິນຢູ່ ເຂົາວ່າ ຄືວ່າຢູ່ເມືອງຊົນ ຫຼືແຖວໃດແລ້ວກໍໄດ້ຍິນຫັ້ນ. ສຽງແຮງເດີບໍ່? ເອີ ໂຕນີ້ຫັ້ນ ມັນຮ້ອງແນວໃດນ້ອງຫຼາ? ມັນຮ້ອງແນວ ອູດ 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 ມາບໍ່ ມາແມ່ນ ເຈົ້າເຮັດຫາບໍ່ຖືກ. ເອີ ມັນເຮັດແນວນີ້ ອຶກ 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 ບາດເດີນໄປມາ ໄກນີ້ ໄອ້ເກິ່ງກວມຫົວເລີຍ. ບໍ່ໄດ້ກວມຫົວ ເຮົາໄປນັ່ງເບິ່ງຄັກໆ ເຮົາປຸກອັນນີ້ວ່າ ບຸນມີ ບຸນມີຈົກກິນເຂົ້າເລີຍ. ເອີ ຢ່າມັນກິນ ມັນກິນເຂົ້າອັນນີ້ເດ້. ເບິ່ງເປັນແນວໃດບາດນີ້? ອ້າວ ເວລາເຮົາ ຈັກຄືນແລ້ວໄດ້ຍິນນີ້? ຄືນດຽວ. ຫາກໍໄດ້ຍິນຄືນນີ້ບໍ່? ແມ່ນ. ແຕ່ບິດເຮົາໄດ້ຍິນນັ້ນສອງເທື່ອບາດນີ້ ອັນເຮົານອນໃນນີ້ນະ. ບໍ່? ໃນມື້ຄືນນີ້ນະ. ເອີ ມັນນອນ ອັນເຮົານອນມື້ຄືນນີ້ ແລ້ວກໍມັນເຮັດສຽງດັງໆ ງຶກ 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 ແລ່ນກອດເມຍເລີຍຕິ? ບໍ່ ພໍແລ້ວ ເຮົາປຸກເມຍເຮົາ. ເອີ ອໍ ເພາະແຕ່ກີ້ເມຍເຈົ້າບໍ່ໄດ້ຍິນ? ບໍ່. ເອີ ປຸກ ເພິ່ນວ່າ ບອກອັນບຸນເພັງນີ້ ແມ່ນຫຍັງຫັ້ນນະ ນອນແລ້ວແມ. ຍັງນອນ ເວົ້າກັນສຽງດັງຢູ່ກໍຍັງຄືເກົ່າ. ຍັງຄືເກົ່າ. ເວົ້າກັນອຸ້ມໆ ເວົ້າກັນອຸ້ມໆ ຊິມັນມິດຢູ່ບໍ່? ບໍ່. ເວລາຊຸມເຈົ້າຄຸຍກັນ? ບໍ່ ບໍ່ໄດ້ຍິນ ມິດ. ແຮງເຮັດດັງຂຶ້ນ ດັງຂຶ້ນ ດັງຂຶ້ນ. ອໍ ບາດນີ້ຫັ້ນ ຟັງຊອຍມ້ອຍ ບາດນີ້ເຮົານອນຫຼັບນອນ ເຂົາເມືອນັ້ນຍັງເຮັດຄືເກົ່າ ຫຼັບ ໂອ້ຍ ວ່າເປັນຫຍັງເດ້ວ່າ. ເຈົ້າບໍ່ໄດ້ຖາມບໍ່ລູກຊ່າງວ່າເຂົາໄດ້ຍິນຢູ່ບໍ່? ສອດແຈ້ງພຸ້ນ. ເອີ ແມ່ນເຂົາເປີດຕູ້ ແຈ້ງຫຼາຍໆ. ແລ້ວມັນເປັນຫຍັງບັດນີ້? ຈັກຍັງບໍ່ຮູ້. ເອົ້າ ບໍ່ຮູ້ສາເຫດອີກ. ໄປເຮືອນຊ່າງກໍໄດ້ຍິນຢູ່ບໍ່? ຈັງຫວະ ເຈົ້າບໍ່ໄດ້ຖາມເຂົາບໍ່? ເຮົາຖາມຢູ່ ຕອນນັ້ນເຮົາຖາມຢູ່ບ້ານໃຕ້ ອັນ ມັນແມ່ນບ້ານໃຕ້ ເຮືອນເຈົ້າບ່ອນ ອັນ ບ່າວວຽງບໍ່ ຊິຢາກຂາຍຫັ້ນ ເຮືອນນັ້ນນະ ຕໍ່ເຮືອນ ອັນ ລຸງຂ້ອຍນະ. ລູກອັນເມຍລາວວ່າ ຂ້ອຍກໍໄດ້ຍິນຄືກັນນະລຸງເອີຍ. ເພິ່ນວ່າເຮົາຟັງໜຶ່ງຄືໃນນີ້ ຟັງໜຶ່ງຄືຢູ່ພຸ້ນ ຟັງໜຶ່ງຄືຢູ່ພຸ້ນ ໂຕນີ້ຫັ້ນ ສຽງລົມມັນພັດເຂົ້າຈັກ ມັນຄື ບໍ່ ເຂົາບໍ່ໄດ້ອັດເດ້ ເຂົາຫາບໍ່ໄດ້ອັດເດ້ ປະຕູເຂົາບໍ່ໄດ້ອັດຄືຈັ່ງຊີ້ເດ້. ມັນມີປະຕູອັນນັ້ນ ມັນຫຍັງ ຝາໄມ້ເຫຍເດ້ ກໍນີ້ຄັດສັດຄັກເນາະ. ເຮັດນ້ອງຫຼອຍອີ່ຫຍັງບາດ. ເອົ້າ ເຈົ້າຄິດໃສ່ເຮົາໂລດເປັນຫຍັງ? ຈັ່ງວ່າແນວ ບໍ່ແມ່ນເຂົາປ່ອຍວາວບໍ່? ເອີ ເຂົາປ່ອຍວາວບໍ່ຈັກ. ປ່ອຍວາວມັນເປັນແນວນັ້ນ ປ່ອຍວາວໄປແນວໜຶ່ງ. ແນວໃດອີກບາດ? ປ່ອຍວາວສຽງຕື່ນ ແນວນັ້ນຄື ເອີ ອັນນີ້ຫຍັງເຈົ້າ? ອັນນີ້ຈະງຸກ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 . ບຸນມີໄດ້ແຕ່ຟັງເດີເຈົ້າເນາະ ໄດ້ແຕ່ຟັງເດີເຈົ້າເນາະ. ສະຫຼຸບໜ້ອຍແມ່ວ່າເປັນຫຍັງນະ? ເຮົາກໍຍັງບໍ່ຮູ້ນີ້ນະ ໃຫ້ເຈົ້າສະຫຼຸບເປັນຫຍັງ? ເອີ ຂ້ອຍກໍບໍ່ຈັກຄືກັນແຫຼະ ຂ້ອຍບໍ່ໄດ້ຍິນນຳເນາະ. ເອົ້າ ໄດ້ຍິນສຽງປາກເຮົາແບບນີ້ມັນຮ້ອງນັ້ນ ຫຼືວາວຫຼືຫຍັງ ເອີ ຫັ້ນນະ ບໍ່ ບໍ່ຫຍັງ ຫຼືວາວຫຼືຫຍັງ. ຈັ່ງວ່ານີ້ແຫຼະ ເຮົາກໍບໍ່ໄດ້ຍິນເນາະ. ເຮົາກໍບໍ່ເຄີຍໄດ້ຍິນຈັກເທື່ອ ຫຼືເຂົາເປີດຕູ້ມັນແອມມັນ ຄືວ່າຫັ້ນ ແອມຄືວ່າດັງໂມ້ ກະເປີດຕູ້ມັນກະໄດ້ຍິນສຽງເພງພຸ້ນແຫຼະ ກຳລັງມາປານນັ້ນນະເນາະ. ເອີ ເຫຼີ ບໍ່ ຍັງວ່າອັນໝໍແບງຫັ້ນນະ ອາ ຢ່າມັນ ໝໍແບງຫັ້ນນະ ສຽງ ອັນນັ້ນໂຕລຸ້ນນ້ອຍໂຕນີ້ ສຽງ ຄັບເປີດ ຕູ້ ໂຕລຸ້ນໃຫຍ່ຫັ້ນ ອຶກ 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 ຮະ. ຄັບເປີດຕູ້ກໍບໍ່ຈັກ. ຊິແມ່ນ ມື້ຄືນນີ້ຕູ້ສຽງຕຶບ ຕຶບ. ໂອ້ຍ ມັນກໍເອົາບໍ່ໄດ້ ບໍ່ໄດ້. ໂອ້ຍ ດຽວວ່າຕູ້ເຂົາແບບ ຈັກໜ້ອຍເວົ້າແບບນີ້ແລ້ວໜ້ອຍ ມື້ໜ້ານາງລອຍບໍ່ກ້ານອນເຮືອນຜູ້ດຽວເດ້ ເຈົ້າໄປກ້ານ. ບໍ່ ຂອງຂ້ອຍໄດ້ຍິນກໍບໍ່ໄດ້ຢ້ານ ມັນແມ່ນວ່າມັນ ບໍ່ຢ້ານເດ້ຂ້ອຍ. ຮະ? ຢ້ານ. ເຈົ້າກໍບໍ່ໃຫ້ຜົວໄປ. ມັນແມ່ນແຕ່ຜູ້ດຽວໄດ້ຍິນ ຫຼາຍຄົນໄດ້ຍິນ. ມັນວ່າແຕ່ເຮົາເຈົ້າຂ້ອຍຫາກໄກ ອັນນີ້ແມ່ອາໄທກໍໄດ້ຍິນ. ແມ່ນວ່າແຕ່ຜູ້ດຽວ ລາວແຮ່ງຂຶ້ນ ອັນລຸກໄປນັ່ງເບິ່ງຄັກໆ ລາວວ່າຟັງແນວໜຶ່ງຄືວ່າຢູ່ເທິງນະ ຟັງແນວໜຶ່ງຄືວ່າຢູ່ລຸ່ມ. ສຽງວາວເຂົາກໍຈັກ ຢ້ານວ່າທະນູມັນດັງ ໜຶ່ງ ງຶກ ງຶກ ງຶກ. ບໍ່ແມ່ນ ທະນູມັນເປັນແນວນັ້ນ ຢ້ານວ່າທະນູເຂົາແປງອັນເຮັດໃໝ່ ລຸ້ນຕົວໃໝ່ເຮົາບໍ່ຈັກ. ເອີ ຢ້ານວ່າລຸ້ນໃໝ່ ສຽງມັນວ່າຕອນເດິກມັນກໍກ້ອງແລ້ວບາດ. ເອີ ລຸ້ນໃໝ່ລ່າສຸດຕິບໍ່? ເອີ ລຸ້ນໃໝ່ລ່າສຸດ ອ້າຍເກິ່ງກໍຢ້ານ. ເຮົາບໍ່ເຄີຍໄດ້ຍິນບໍ່? ຄົນຄູ່ມື້ນີ້ປັບປ່ຽນໄດ້ເດ້. ເອີ ເຂົາໃສ່ອັນນັ້ນແມ່ນອີ່ຫຼີດະ. ອັນນີ້ ນັ້ນ ຕອນນັ້ນນັ້ນໄດ້. ເອີ ນີ້ ອັນໃສ່ກະສອບໜຶ່ງ ໃສ່ຄືແມວຄືກັນ ງາວ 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 ນັ້ນນະ ອີ່ຫຼີ ມັນວ່າຕົວະໄດ້. ເອົາ ກໍແມ່ນຢູ່. ເອົາກະສອບນີ້ໃສ່ສອງເສັ້ນນະ. ເອົາໃສ່ສອງເສັ້ນ ມັນພັດກັນເດ້ ລົມມັນພັດ ມັນຕີແຮງຂຶ້ນ ແຕ່ມັນເຢັນ ປອບ ລັບ ລັບ ມັນກໍດັງ. ມັນບອກກໍບໍ່ໄດ້ຍິນດອກ. ມັນມີຕາມກະໂຕກພາເຂົ້າລະບັດ. ແຕ່ເກົ່າເຈົ້າກໍບໍ່ເຫັນໄດ້ຍິນຊັ້ນ. ແຕ່ເກົ່າບໍ່ໄດ້ຍິນເນາະ. ຫຼືມັນເປັນນຳເຮົາອັນນັ້ນບໍ່? ບໍ່ຈັກ. ເປັນຍ້ອນເຈົ້າໄປຊັງ. ບໍ່ ແຕ່ຂ້ອຍນອນໂຕະ. ຫຼືວ່າເປັນຍ້ອນເຈົ້າເອົາມາແຕ່ເຮືອນບໍ່? ບໍ່ ບໍ່ແມ່ນ. ບໍ່ແມ່ນອັນເຈົ້າເອົາຜີມາແຫຼະ ມັນທ້ວງມັນຕື່ນບໍ່ມື້ທຳອິດ? ບໍ່ແມ່ນ. ບໍ່ແມ່ນບໍ່? ຢ້ານວ່າແບບນັ້ນ. ເອົ້າ ມື້ຄືນນີ້ຝັນຫຍັງ? ເອົາ ບອກ ຝັນຢູ່ບໍ່? ຝັນຢູ່ບໍ່ ຫຼັງຈາກເອົາມາມື້ຄືນ? ບໍ່ແລ້ວ. ຮະ? ອໍ ຊິເວົ້າສູ່ຕົວໜຶ່ງກ່ອນ. ເອີ ອັນເຮົານອນນີ້ເນາະ ນອນຕູບເນາະ. ເຮົາໄປເຍືອງ. ເອີ ເຮົາເຫັນເຕົາສ່ຳນີ້. ເຫັນເຕົາ. ແມ່ນ ເຮົາລະກໍເລີຍຈັບມາໃສ່ໃນຄຸຫັ້ນ. ເອີ ເຮົາຄິດວ່າເຕົາດັງຫັ້ນ ຄືເຂົາເຮັດຫັ້ນແຫຼະ. ເຕົາ. ເອີ ເຕົາດັງ. ຄືວ່າເຕົາບັນຫາໝູ່ມັນບໍ່ ຫຼືໃນງູ. ເອີ ຄິດວ່າເຈົ້າຄິດວ່າເຕົາເອີ້ນ. ແມ່ນ ເອີ້ນຫາໝູ່ມັນວ່າມັນຊິດັງແລ້ວນະ. ຈັບເຕົາແລ້ວບໍ່ມີໃຫ້. ເອີ ມິດໃສ່ໝໍ້. ບໍ່ດັງເລີຍ. ບໍ່ດັງ. ຢູ່ມິດໃສ່ໝໍ້ມັນຕາຍເນາະ. ບໍ່ ບໍ່ໄດ້ຕາຍບໍ່? ເອີ ໄດ້ໄປເລີຍເຕົາກະ. ເຕົາຈັກໄປຈັກບໍ່ແລ້ວ. ບໍ່ເຫັນເລີຍ. ບໍ່ເຫັນ. ເອີ ຫາຍໂຕເລີຍ. ຫາຍໂຕເລີຍ. ເອົາແລ້ວບາດນີ້. ແລ້ວກໍເອິງໄປມາເອິງມາໄດ້ຍິນ ເອົາ ຂ້ອຍວ່ານັ້ນເດ້ ເຕົາໄປຫາໝູ່ມັນເດ້ ທຳອິດຫັ້ນນະ. ອັນມື້ທີສອງບາດນີ້. ອັນນີ້ມັນໄປຫາໝູ່ເລີຍ. ເຕົາຈະ ມັນຈະ ມັນບໍ່ເປັນຫຍັງດອກ ອົມໃນມັນຊື່. ແລ້ວຕໍ່ໄປມາຂ້ອຍວ່າ ໝາກກ້ວຍຜູ້ໃສ່ປາກລູກ ເຮັດນຽນໆໆໆ ໃຫ້ມັນອັນນັ້ນນະ ເອົາໃສ່ປາກ ນຽນໃຫ້ມັນໝຸ່ນ. ແມ່ນຢູ່ບໍ່? ເຄີຍ ກໍລະຖາມບັດນີ້ ຖາມຄົນໃນບ້ານ ເຈົ້າມັນໄດ້ຍິນຄືກັນບໍ່? ມັນວ່າຂ້ອຍກໍໄດ້ຍິນຄືກັນ ເລື່ອງອັນນີ້ນັ້ນ. ເອົາແຫຼະ ເພາະວ່າບໍ່ແມ່ນ ໃຫ້ລູກກິນໄໝ? ຄືວ່າຫຼາຍໜ່ວຍຢູ່ ຕຳໝົດແລ້ວ ວ່າຢ່າແລ້ວ ຕຳໜ່ວຍດຽວ. ແນວນັ້ນກໍເທື່ອນັ້ນນະ ເຮົາງົງດີ ເລີຍ. ນັ່ງເຕັງກັນ ນັ່ງຈັບດີ ນັ່ງຈັບດີ. ໄປເອົາໄມ້ບັນເພັງ ໄປເອົາໄມ້ເຈົ້ານະ ໄປເອົາໄມ້ ເອົາໃຫ້ນ້ອງຊາຍຕົນ ໄປເອົາໄມ້ໄປ ເອົາໃຫ້ລູກມາ. ໂອ້ຍ ເຈັບທ້ອງນະ ເຈັບທ້ອງແນວໃດ ເອົາໄປໃຫ້ຜູ້ນີ້ ເອົາມາໃຫ້ບັນເພັງພີ້. ເອົາໄປເລີຍມາ ມາແລ້ວ ໃຫ້ນ້ອງເພັງໄປເອົາເອງ. ມັນຫິວນີ້ເນາະ ແລ້ວບໍ່ຈັກຫຍັງ ບໍ່ຈື່ບໍ່ ພໍ່ບອກມື້ວານນີ້ ບໍ່ຈັກຫຍັງເດີ ບໍ່ໄດ້ ຕີລູກ ຢາກຕີລູກ ມັນດຶງ ໄອ້ກັນຢາກຕີລູກ. ໂອ້ຍ ຈະໄປເຮັດແບບນັ້ນໄດ້ກັນນີ້ ຕີກັນແລ້ວມື້ຄືນນີ້ ເຂົາບໍ່ໄດ້ຮູ້ ເຂົາບໍ່ໄດ້ຮູ້ຈັກພາສາເດັກນ້ອຍ. ແມ່ນຢູ່ເນາະ ເວລາເຮັດເອງກ່ອນ ເພາະວ່າຢາແຮງກະດູກອັນໄກ່ເພິ່ນຫຍາດແຕກຫຍາດຫ້ວຍ ບັກພາມືໄປຕອກເຈົ້ານະ. ບໍ່ຈັກອາຍ ບໍ່ຈັກອາຍ ຕີຮອດເມຍພຸ້ນ ບໍ່ ບໍ່ຕີລູກ ໂອ້ຍ ເອົ້າ ເມຍກໍຍາດຄືກັນເນາະ ມັນຊິໄປຮ້າຍລູກ ເຈົ້າກໍວ່າຊ່າງລາວແຫຼະ ລາວນ້ອຍ ໄອ້ເກິ່ງ ໄປຮ້າຍເຂົາ ຮ້າຍນາງດອຍພີ້ແຫຼະ ນາງດອຍໃຫຍ່ ຮ້າຍແມ່ພຸ້ນແລ້ວ ເຈົ້າຊິຮ້າຍໄປເຊິ່ງນ້ອງເພັງ ແມ່ນເຂົາຊິເວົ້າເລີຍ ລູກເຮົາບໍ່ຟັງ ນ້ອງບຸນເພັງມັນຍັງນ້ອຍ ຍັງນ້ອຍກໍຊ່ຳນີ້ພໍດີແລ້ວ ມັນໃຫຍ່ຈັ່ງໃດມັນຊິຕີເຈົ້າບໍ່? ມັນຮ້າຍເຈົ້າຈັກໜ້ອຍນີ້ ຫ້ວຍ ເຈົ້າຊິໄປຢູ່ໃສ? ບັດນີ້ແຫຼະ ຈົບປາຍສາເຫດ ບໍ່ມີເລື່ອງ ບໍ່ຮູ້ຈັກຫຍັງເດີ ໃນເລື່ອງໄດ້ຍິນສຽງນີ້ ບໍ່ ສະໝ້ອຍຊື່ ສະໝ້ອຍ ເອົ້າ ມັນເຈົ້າໄດ້ຍິນສອງເທື່ອແລ້ວແມ່ນບໍ່? ແຕ່ກີ້ເຈົ້າກໍສອນ ກໍໄດ້ຍິນຢູ່ ບັດນີ້ ຮະ ຢ່າມາ ໄດ້ຍິນຢູ່ ແລ້ວກໍຖາມຄົນໃນບ້ານວ່ານີ້ ແລ້ວກໍຢ່າ ຢ່າເລີຍ ຢ່າເລີຍ ອັນນີ້ກໍຄືກັນ ເອີ ຢ່າ ສັນຍານເຂົາປ່ອຍວ່າ ຢ່າໄປເຮັດອັນນີ້ ຟັງດີໆ. ຕີລູກ ໂອ້ ຢາກຕີໄອ້ເກິ່ງນະ ວັນນີ້ນາງລອຍ ວັນນີ້ເລືອດອີກແລ້ວນາງລອຍ ຢອກກັດນະ ໂອ້ ມັກຢອກກໍດີນາງລອຍ. ຊ່ວງນີ້ເພິ່ນມັກຢອກຜົວເພິ່ນ ລາວມີຄວາມສຸກບໍ່ຈັກ ຜົວບໍ່ໄປກ່ຽວເຂົ້າມື້ນີ້ ອັນເຈລາຫາ ອັນເຂົາເຈົ້າບໍ່ຂຸດຫຼາຍເຮີ້ຍ ເອີ ຂຸດຫຼາຍກັນ ຂ້ອຍຢາກເຂົ້າ ຢາກເຂົ້າຢູ່ເດ້ ບໍ່ແມ່ນ ລາວວ່າຂ້ອຍຢາກເຂົ້າແລ້ວຂ້ອຍເມືອ ແຕ່ວ່າຢາກເຂົ້າ ຫາກໍມ້ຽນພາເຂົ້າດຽວນີ້ ຢາກເຂົ້າແລ້ວຂ້ອຍກໍຕື່ນນະ ຂ້ອຍກໍເນາະ ບໍ່ຈ້ອຍ ມັນບໍ່ໄດ້ກິນດອກ ອັນນີ້ມັນບໍ່ແມ່ນດອກ ເອີ ມັນບໍ່ແມ່ນກິນເດ້ອັນນີ້ ຕື່ນແລ້ວແມ່ສັກ ເອົ້າ ຕື່ນເດີຈັ່ງທ່ວງນະ ຄືວ່າກິນເຂົ້າຢານີ້ ຢາກເຂົ້າ ໂອ້ຍ ຫ້ວຍ ຂ້ອຍກິນແລ້ວ ນະ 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 ໃຫ້ແຕ່ໝູ່ກິນ ເຮົາບໍ່ໄດ້ກິນເນາະ ມີ ຄູ່ຄອບຄົວເຈົ້າຈຶ່ງຊື້ ເອີ ຕົກອີກແລ້ວພີ່ນ້ອງເອີຍ ນີ້ນະ ໄອ້ເກິ່ງມັນເພີງເລີຍ ຢາມັນ ເປັນເຮົາຫິວນະ ຫ້ວຍ ຢູ່ມັນກໍດັງໃນກາງຄືນ ລົມພັດລົມເພັດ ແຕ່ວ່າໄດ້ຍິນສຽງສັງກະສີນີ້ບໍ່ຈັກ ເອີ ລົມພັດແຮງຕອນຄືນເນາະ ໂອ້ຍ ຢ້ານແມ່ນຢູ່ເດີ ຂ້ອຍວ່າ ບໍ່ນະ ຂ້ອຍຟັງເບິ່ງມື້ຄືນນີ້ພຸ້ນ ຢູ່ປ່າບໍ່? ຢູ່ປ່າພຸ້ນ ປ່າວິກພຸ້ນ ອັນນີ້ຢ້ານ ປ່າວິກ ຢູ່ປ່າວິກນີ້ມີແຕ່ສຽງພວກ ຂ້ອຍນີ້ ຂ້ອຍບໍ່ຢູ່ແລ້ວ ເຮືອນນີ້ຂ້ອຍປອບໂລດ ພວກນົກພວກຫຍັງບໍ່ຈັກ ກາງຄືນ ບໍ່ແມ່ນ ເຂົາປ່ອຍວາວໃຫ້ເຂົາຕື່ນ ເຂົາເຮັດຈັກແນວໃດ ມັນສະໄໝແລ້ວນະ ດຽວນີ້ນະ ເຂົາປ່ອຍວາວຫັ້ນນະ ຢາກຈັ່ງຕົ້ມຜ້າຫົ່ມກົມຫົວຕິ ບໍ່ໄດ້ຕົ້ມຊ້ຳ ເຮົາລົງຕາລາງ ລົງໄປຖ່າຍ ແລ້ວໃນຂອງໃນບິນເດ້ ເຮົາລົງໄປຖ່າຍ ວ່າຊັ້ນ ເຂົາຂໍອະນຸຍາດນະ ມັນຊິເປັນຫຍັງ ເປັນຫຍັງ ໃນມັນນະຊື່ ໃນມັນ ປູດເດີ ຕຶກເລົ່າເຈົ້າ ຕຶກເລົ່າເຈົ້າ ນາງເກຍຕະເບິ່ງເທີ ນ້ອຍໆ ມັນຊິເປັນໄປໃສ ນ້ອງລອຍງຶກໆ ກິນຢາຢູ່ບໍ່ ບໍ່ໄດ້ງຶກໆ ງັກໆ ແທ້ ກິນແລ້ວ ກິນແລ້ວບໍ່? ຂ້ອຍໃຫ້ກິນແລ້ວ ໄປກິນສອງເມັດ ອັນນີ້ພໍດີລົງເລີຍ ບໍ່ເຫັນຄືງຶກໆ ກິນນະ ກິນເທື່ອຈັກເມັດ ກິນແຕ່ລະເທື່ອນະ ອັນຫາກໍກິນນີ້ 5 ວັນນີ້ ຮອດບໍ່? ຮອດບໍ່? ເອີ ເມື່ອວານນີ້ກໍກິນ ກິນນັ້ນ ຂ້າປ້າເຫັນວ່າມື້ນີ້ເລີ່ມກິນມາເລີຍບັດນີ້. ແມ່ນ. ຊ່ວງຈຸມຂ້ອຍເຫັນນະ ຍັງປະຢາອີກ. ປະ. ປາ ແຕ່ນ້ອງດອຍຕັ້ງບໍ່ຢ້ານຫຍັງນະດິ ອັນນີ້ເນາະ. ບໍ່ແມ່ນວ່າລາວລືມບໍ່ ຫຼືວ່າແນວໃດ? ສະໝອງບໍ່ດີປານໃດນະ. ເຂົາບອກວ່າກິນແລ້ວບໍ່ຢາກ ເອີ ກິນແລ້ວ. ຕົວະບໍ່? ຕົວະເຈົ້າອີກ. ຕົວະອີກ. ຕົວະເປັນເດ້ຄົນອັນນີ້ເນາະ. ເອີ. ນ້ອງລອຍຊ່າງເປັນເນາະ. ເຈົ້າບໍ່ຢ້ານບໍ່? ບາດລາງເທື່ອເຈົ້າຍ່າງໄປຂຸດຈິຫຼອກຈິຫຼໍຢູ່ຮິມໜອງຮິມແໜງ. ຂ້ອຍກິນຢາ ຂ້ອຍໄປ. ມີແຕ່ວ່າກິນຢາເລື້ອຍໆ ມື້ນັ້ນຄືກັນແລ້ວ. ກິນຢາ ເຈົ້າບໍ່ໄດ້ກິນອັນຢາ ພັດບໍ່ໄດ້ກິນຕໍ່ເນື່ອງ. ເອີ ມັນບໍ່ໄດ້ກິນຕໍ່ເນື່ອງ. ສົມມຸດເທື່ອເຈົ້າກິນປຶບແລ້ວ ເຈົ້າຍ່າງໄປເຈົ້າເປັນເດ້. ມັນບໍ່ແມ່ນວ່າ ຢາກໍແມ່ນຊິວ່າກິນ ລາງເທື່ອເປັນໄຂ້ເດ້ ເຮົາກິນຢາແມ່ນຊິເຊົາໂລດເນາະ. ແມ່ນ. ເຮົາຕ້ອງກິນຕໍ່ເນື່ອງແຫຼະ ມັນຕ້ອງຮັກສາອາການເຈົ້າຕະຫຼອດ. ຄືກັນກັບໝໍເປົ່ານີ້ຄືກັນແຫຼະ ວ່າຊິເປົ່າແພ້ມມື້ນັ້ນວ່າດີຫຼືວ່າບໍ່ດີ.